ກາບສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວພີຈະໄດ້ໄປຊື້ປີ້ລົດໄຟ ຊື້ປີ້ລົດໄຟກັບ ເປັນຈັ່ງໃດກະຕິດຕາມກັນໄປຕາມຄລິບນີ້ເລີຍເນາະ ວ່າວິວຂ້າງທາງຈະເປັນແນວໃດ ໃນການໄປຈະເປັນແນວໃດເນາະ. ຄົນແລກທີ່ໃຈນຶກເຫັນໜ້າ ຍາມເຈີບັນຫາທ່ຽວຜ່ານຄັ້ງໃດ ຄືອ້າຍຄົນດີ ຄົນທີ່ນ້ອງກ້າໄວ້ໃຈ ຮູ້ຈັກກັນທີ່ເມືອງໃຫຍ່ ໃນວັນທີ່ໄກບ້ານມາ ເປັນທີ່ປຶກສາແທນແມ່ແລະພໍ່ ຝັນທີ່ໃຈລໍມີອ້າຍນຳພາ ຮູ້ສຶກປອດໄພ ອຸ່ນໃຈ. ນີ້ພີ່ນ້ອງ ຕອນນີ້ເຮົາຢູ່ດອນກອຍເນາະ ເຮົາຊອກບ່ອນທີ່ວ່າເຂົາເຈົ້າອັດເອກະສານ ເພາະວ່າເຮົາຊິໄດ້ກັອບປີ້ປຶ້ມສຳມະໂນຄົວ ບັດປະຈຳຕົວຂອງບ່າວພີຫັ້ນມັນໝົດອາຍຸແລ້ວເນາະ ເລີຍເອົາໃຊ້ໃນການຊື້ປີ້ລົດໄຟບໍ່ໄດ້. ເຮົາຂີ່ລົດໄປນຳຊອກບ່ອນອັດເອກະສານໄປນຳ. ແລ້ວພີ່ນ້ອງ ຕອນນີ້ເຮົາໄດ້ເກີດມີບັນຫາໃນການຫຼົງທາງແລ້ວເນາະ ເພາະວ່າໂທລະສັບຂອງບ່າວພີຫັ້ນມັນເຂົ້າ GPS ບໍ່ໄດ້. ເຮົາກໍເຄີຍໄປຄັ້ງໜຶ່ງແລ້ວ ວຽງຈັນເຊັນເຕີ ແຕ່ວ່າບໍ່ຈື່ເສັ້ນທາງນະ ເຮົາໄດ້ໄປດົນເຕີບແລ້ວ. ກັບໄປຮອບນີ້ໂທລະສັບເຂົ້າ GPS ບໍ່ໄດ້ ກໍເລີຍຫຼົງທາງ ກັບວົນໄປວົນມາຢູ່ແຖວບ້ານໂພນທັນນີ້ເບາະ ໄປຫາອ້າຍເຕັກນີ້ ກັບໄປກັບມາຢູ່ແຖວອ້າຍເຕັກ. ໂດຍພີ່ນ້ອງ ແລະ ແລ້ວເຮົາກໍມາຮອດມາເຖິງແລ້ວເນາະ ວຽງຈັນເຊັນເຕີ. ອັນນີ້ ທາງນີ້ກໍຄືປາກຊັນ ນີ້ຄືວຽງຈັນເຊັນເຕີ. ໂອ້ ກ່ອນຊິມາຮອດບໍ່ແມ່ນຂອງງ່າຍເນາະ ຫຼົງທາງ. ເຄີຍມາເທື່ອໜຶ່ງແລ້ວ ແຕ່ວ່າບໍ່ໄດ້ມາດົນແລ້ວ ເຮົາກໍຫຼົງທາງນະ ບໍ່ຮູ້ວ່າທາງໄປທາງໃດ. ພໍດີໄປກັອບປີ້ປຶ້ມສຳມະໂນຄົວ ແລ້ວກໍຖາມເຂົາເຈົ້າເນາະ ເຂົາເຈົ້າກໍເລີຍບອກເສັ້ນທາງມາ. ໂອ້ຍ ພີ່ນ້ອງເອີຍ ມາຮອດໃຊ້ເວລາ 2 ຊົ່ວໂມງເຄິ່ງກວ່າຊິມາຮອດ. ຫຼົງທາງ ປົກກະຕິກໍປະມານ 30 ນາທີ 40 ນາທີນີ້ກໍຮອດແລ້ວ ແລ້ວບໍ່ຫຼົງທາງ ເພາະວ່າເຮົາບໍ່ຄ່ອຍຈື່ເສັ້ນທາງນະ. ສ່ຳນີ້ກ່ອນເນາະ ດຽວເຂົ້າໄປຂ້າງໃນເລີຍ. ໂດຍ ຕອນນີ້ເຮົາເຂົ້າມາໃນແລ້ວເນາະ ຊອກບ່ອນຊື້ປີ້ລົດໄຟ. ນີ້ພີ່ນ້ອງ ມາຮອດແລ້ວບ່ອນຊື້ປີ້ລົດໄຟນີ້. ນີ້ເຂົາເຈົ້າເປີດຂາຍຢູ່ວຽງຈັນເຊັນເຕີນີ້ເນາະ. ບ່ອນອື່ນບໍ່ມີຂາຍ ແຕ່ວ່າເຮົາຊື້ຢູ່ອອນລາຍກໍໄດ້ຄືກັນ. ໂດຍ ດຽວເຮົາຊື້ປີ້ລົດໄຟກ່ອນ. ພີ່ນ້ອງ ແລະ ແລ້ວເຮົາກໍຊື້ເປັນທີ່ຮຽບຮ້ອຍແລ້ວເນາະ ປີ້ລົດໄຟ. ສະຖານທີ່ຊື້ຂອງເພິ່ນແມ່ນຢູ່ວຽງຈັນເຊັນເຕີ ຊັ້ນທີ 1 ເນາະ ໜ້າປະຕູເຂົ້າມາແລ້ວກໍລ້ຽວຊ້າຍແລ້ວກໍຈວບເລີຍ. ອັນນີ້ຄືປີ້ລົດໄຟເຮົາຊື້ເນາະ ອອກເດີນທາງມື້ອື່ນເປັນເວລາ 8 ໂມງເຄິ່ງ. ດຽວເຮົາຊິພາຊົມບັນຍາກາດໃນວຽງຈັນເຊັນເຕີເນາະ. ຕອນນີ້ເຮົາຂຶ້ນໄປຊັ້ນ 2 ເນາະ ຂີ່ບັນໄດເລື່ອນ. ອັນນີ້ຄືຊັ້ນ 2 ເປັນບ່ອນທີ່ວ່າເຂົາເຈົ້າຂາຍເຄື່ອງວັດຖຸມີຄ່າເນາະ, ແຕ່ເຮົາຈະບໍ່ຢູ່ຊັ້ນ 2 ເພາະວ່າເຮົາບໍ່ໄດ້ຊື້ວັດຖຸມີຄ່າ. ດຽວເຮົາຂຶ້ນໄປຊັ້ນ 3 ເລີຍ. ເຂົາເຈົ້າຈັດໂບດເນາະ ບໍ່ຮູ້ວ່າໂບດນີ້ຈັດງານຫຍັງ ເຮົາກໍບໍ່ຮູ້ເທື່ອ. ດຽວຂຶ້ນໄປຕໍ່ເລີຍ. ອັນນີ້ເປັນຄັ້ງທີສອງເນາະ ບ່າວປີໄດ້ຂຶ້ນມາວຽງຈັນເຊັນເຕີ. ອັນນີ້ຄືວິວ ວິວຊັ້ນທີສີ່. ນີ້ຈະເປັນໂຊນທີ່ວ່າເດັກນ້ອຍເຂົາເຈົ້າມາຫຼິ້ນເນາະ. ເຮົາບໍ່ມີຫຍັງ ດຽວລົງໄປລຸ່ມ ຫຼືວ່າເຮົາຊິໂລະໄປດ້ານເກີມຄົວເບິ່ງ. ເວລາເຮົາລົງໄປເບິ່ງຄືວ່າສູງ ຄືວ່າສ່ຽວໆ. ລົງມາຊັ້ນສອງແລ້ວເນາະ. ອ້າວ ບັນໄດຄືວ່າຂຶ້ນບໍ່ດູ? ດຽວຊອກທາງລົງກ່ອນ ດຽວຍ່າງເອົາ ດຽວຍ່າງລົງເອົາ ເພາະວ່າບັນໄດມັນມີແຕ່ເລື່ອນຂຶ້ນນະ ມັນບໍ່ມີເລື່ອນລົງ. ບໍ່ວ່າເຂົາເຈົ້າເຮັດຈັ່ງໃດ. ຊອກທາງລົງກ່ອນ. ຕອນນີ້ເຮົາຍ່າງຈອບທາງລົງແລ້ວເນາະ ເຮົາໄດ້ລົງຟາກໂຕນີ້ ເພາະຟາກທາງນັ້ນເຂົາເຈົ້າມີແຕ່ຂຶ້ນ ເຮົາໄດ້ລົງມາອີກຟາກໜຶ່ງ. ດຽວເຮົາໄປຊອກຊື້ຂະໜົມເນາະ ວ່າມີຂະໜົມໃຫ້ຊື້ບໍ່. ຖ້າບໍ່ມີ ດຽວເຮົາຊິໄປແຖວປາກຊັນ. ຂາຍເປັນເສື້ອຜ້າ ນ້ຳຫອມ ເຄື່ອງຫຼິ້ນກິລາອອກກຳລັງກາຍ ພວກນີ້ເນາະ. ດຽວເຮົາຊິໄປເລາະແຖວປາກຊັນເບິ່ງວ່າເປັນຈັ່ງໃດເນາະ. ດຽວເຮົາລອງໄປປາກຊັນເບິ່ງເດີ. ຈະເປັນເຄື່ອງສຳອາງ ປະເພດນ້ຳຫອມຕ່າງໆ. ແລ້ວຕອນນີ້ເຮົາກຳລັງຍ່າງໄປປາກຊັນເນາະ ເພາະວ່າຢູ່ວຽງຈັນນີ້ຈະຂາຍເຄື່ອງປະເພດຕ່າງໆ ເປັນຂອງກິນ. ດຽວເຮົາໄປປາກຊັນເນາະ. ຕັ້ງປາກຊັນ ຕັ້ງຢູ່ແຖວຖະໜົນພູວຽງເນາະ. ຜູ້ໃດໄດ້ມາເດີ ມາເບິ່ງເດີ. ານ. ຄັນຖ້າວ່າເຮົາມາວັນເດັກນີ້ ໂອ້ຍ ຈະມີຄົນມາຫຼິ້ນຫຼາຍເນາະ ວັນເດັກ ວັນເດັກ ວັນທີ 1 ເດືອນ 6 ກໍຈະມີຄົນມາຫຼິ້ນຫຼາຍ. ກິດຈະກຳ ເຂົາເຈົ້າຕັ້ງກິດຈະກຳກັນຫຼາຍ. ດຽວເຮົາຊິລົງໄປທາງລຸ່ມເບິ່ງ ໃຫ້ເຂົາເຈົ້າຂາຍຂະໜົມເບິ່ງ. ໂອ້ ມີຫຼາຍຊັ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ມີຫົກຊັ້ນເນາະ. ສ່ຳນີ້ກ່ອນເນາະ. ຕອນນີ້ເຮົາກໍມາຮອດໂຊນຂາຍໝາກໄມ້ ແລະ ຂະໜົມເຄື່ອງດື່ມເນາະ. ໂຊນອາຫານກໍຢູ່ຟາກທາງພຸ້ນ ເຮົາເດີນຜ່ານແລ້ວ. ໂຊນຂາຍໝາກໄມ້ ເຄື່ອງດື່ມ. ໝາກເຂືອມີຫ້າໜ່ວຍ 15,000 ກີບເນາະ. ໝາກແຕງກໍມີສີ່ໜ່ວຍ 20,000 ກີບ. ນີ້ຈະເປັນເປັດເຄື່ອງດື່ມນົມ. ປະເພດຂະໜົມເນາະ. ມີກາເຟ ນີ້ເປັນພວກໝີ່ ພວກອາຫານສຳເລັດຮູບ. ຄືໝີ່ປ໋ອງນີ້ເນາະ ບໍ່ວ່ານຳເຂົ້າປະເທດໃດ ປ໋ອງໜຶ່ງຖືກຢູ່ 25,000 ກີບ. ອັນນີ້ມັນຢຳໝູສັບ ນຳເຂົ້າຈາກໄທເນາະ ປ໋ອງໜຶ່ງຕົກຢູ່ 13,000 ກີບ. ອັນນີ້ຄືໝີ່ປ໋ອງປະເທດຈີນເນາະ ຂອງປະເທດຈີນນຳເຂົ້າ ປ໋ອງໃຫຍ່ ປ໋ອງໜຶ່ງ 21,000 ກີບ. ມີຄົບ. ໝີ່ນີ້ເນາະ ແຊບ ດຽວເຮົາຊິເອົາປ໋ອງໜຶ່ງ ຊິເອົາປ໋ອງໜຶ່ງ ແຊບ. ໂຊນເຄື່ອງປຸງອາຫານເນາະ ເຄື່ອງປຸງອາຫານ. ດຽວເຮົາໄປຊອກເອົາກະຕ່າກ່ອນເນາະ ໄປຈັບເອົາກະຕ່າກ່ອນ ເພາະວ່າບໍ່ມີກະຕ່ານີ້ມັນລຳບາກນະ. ດ ດ້ແລ້ວ ເຮົາກໍເອົາກະຕ່າມາຮຽບຮ້ອຍແລ້ວເນາະ. ດຽວເຮົາໄປຊອກເກັບສິ່ງຂອງທີ່ວ່າເຮົາຕ້ອງການເນາະ. ດຽວເຮົາໄປຊອກເອົາເລີຍວ່າເຮົາຊິໄດ້ຫຍັງແດ່ ແລະ ໝົດງົບເທົ່າໃດເນາະ. ດຽວເຮົາເອົາປ່ອງອັນນີ້ ມີປ່ອງໜຶ່ງ ມີປ່ອງໜຶ່ງເນາະ. ຕອນນີ້ເຮົາອອກຈາກປາກຊັນມາແລ້ວເນາະ ເຂົ້າໄປໂລະສຸດ ເຄື່ອງກໍບໍ່ໄດ້ຫຼາຍ ມີໄດ້ແຕ່ສ່ຳນີ້ເນາະ. ຈະມີພວກເສັ້ນກັບໜຶ່ງ ແລ້ວກໍຂະໜົມປາກປ່ອງ ມີແຕ່ພຽງເທົ່ານີ້ເນາະ. ໃຊ້ງົບໃນການຊື້ໄປທັງໝົດ 110,000 ກີບເນາະ ໄດ້ສີ່ຢ່າງ 110,000 ກີບ. ຂ້າງລ່າງນີ້ກໍຈະເປັນບ່ອນເຂົາເຈົ້າຈອດລົດຈັກເນາະ. ໂອ້ ຫຼາຍໆ ລົດຈັກຫຼາຍຂະໜາດ ແຕ່ເຮົາອອກໄປທາງດ້ານຫຼັງ. ດຽວເຮົາຍ່າງເຂົ້າມາດ້ານໜ້າກ່ອນເນາະ ຍ່າງເຂົ້າມາດ້ານໜ້າ ດ້ານໜ້າກໍຢູ່ນີ້ ດ້ານໜ້ານີ້. ດຽວເຂົ້າໄປເອົາລົດຈັກ ຫຼັງຈາກເຮົາເອົາລົດຈັກແລ້ວກໍຊິໄດ້ເມືອບ້ານແລ້ວເນາະ ເມືອບ້ານ. ລົດໃຫຍ່ ໂອ້ ລົດໃຫຍ່ກໍຫຼາຍຂະໜາດ. ນີ້ຄືວິວຂ້າງນອກ ນີ້ຄືວິວ. ຕອນນີ້ກໍເນາະ ດຽວເຮົາໄປເອົາລົດຈັກ ເອົາລົດຈັກແລ້ວເຮົາກໍໄດ້ເມືອບ້ານແລ້ວ ເພາະວ່າຕອນນີ້ກໍ 11 ໂມງປາຍແລ້ວ 11 ໂມງປາຍ. ຢາກກິນເຂົ້າແລ້ວ ດຽວເຮົາເອົາລົດຈັກແລ້ວໄປຊອກກິນເຂົ້າກ່ອນ ຢາກກິນເຂົ້າແຮງແລ້ວຕອນນີ້ນະ. ບາຍບາຍ. ແລ້ວກໍມາຮອດເຮືອນແລ້ວເນາະ ຮອດເຮືອນເປັນທີ່ຮຽບຮ້ອຍແລ້ວ.